ການໃຫ້ທຳມະຜູ້ອື່ນ ບໍ່ວ່າຈະເປັນການບອກສອນ, ເປັນການແນະນຳກໍຕາມ, ສິ່ງເຫຼົ່ານີ້ເປັນສິ່ງທີ່ເວົ້າໄດ້ງ່າຍ, ແຕ່ວ່າສອນຕົວເອງນີ້ຍາກທີ່ສຸດເນາະ. ເພາະວ່າບາງຄັ້ງນັ້ນເຮົາອາດຈະຈື່ຈາກປຶ້ມທຳມະກໍດີ, ຈາກພະຄັນໄຕປິດົກກໍດີ ຫຼືໄດ້ຍິນຜູ້ອື່ນເວົ້າມາ, ເຮົາກໍຈື່ຕໍ່ໆກັນປະມານນີ້ ແລ້ວກໍມາບອກຕໍ່ສອນຕໍ່ເນາະ. ສິ່ງເຫຼົ່ານີ້ເປັນສິ່ງທີ່ງ່າຍທີ່ສຸດ, ແຕ່ສອນໃຈຕົນນີ້ຍາກທີ່ສຸດເນາະ. ເພາະສະນັ້ນພະພຸດທະເຈົ້າເພິ່ນຈຶ່ງວ່າ ໃຫ້ເບິ່ງໃຈຕົນເອງນີ້ເນາະ. ຖ້າໃຈເຮົາດີ, ໃຈເຮົາເປັນກຸສົນ, ເຮົາກໍບໍ່ສາມາດທີ່ຈະໄປຕິຕຽນຜູ້ອື່ນ, ໄປກ່າວໂທດຜູ້ອື່ນ, ໄປໃສ່ຮ້າຍຜູ້ອື່ນ. ບໍ່ຕ່າງຫຍັງຄືເຮົາປະຕິບັດຜູ້ດຽວ. ເວລາທີ່ເຮົານັ່ງຢູ່ ສະມາທິຢູ່, ກຳນົດລົມຫາຍໃຈເຂົ້າອອກ, ກໍຈະມີຫຼາຍສິ່ງຫຼາຍຢ່າງ, ອາລົມພໍໃຈ, ອາລົມບໍ່ພໍໃຈ, ພາບ, ສຽງ, ກິ່ນ, ລົດ ມາສຳຜັດເນາະ, ສ່ຳກັບເຮົາບໍ່ໄດ້ຢູ່ຜູ້ດຽວ. ເພາະສະນັ້ນເຮົາຕ້ອງສູ້ກັບສິ່ງເຫຼົ່ານີ້ເນາະ, ເຊັ່ນຕົວຢ່າງວ່າຄວາມໂກດກໍດີ, ຄວາມໂລບກໍດີ, ຄວາມຫຼົງກໍດີ, ການແຕະຕ້ອງສຳຜັດອາລົມຕ່າງໆ, ພາບ, ສຽງ, ກິ່ນ, ລົດຕ່າງໆ ຕົວນີ້ ເຮົາຕ້ອງໄດ້ສູ້ກັບຕົວນີ້ເນາະ. ເພິ່ນຈຶ່ງເອີ້ນວ່າຜູ້ປະຕິບັດທຳ, ນັກປະຕິບັດທຳ ຈຶ່ງບໍ່ໄປກ່າວວິພາກວິຈານ, ຈຶ່ງບໍ່ໄປກ່າວໂທດຜູ້ອື່ນ. ຖ້າໃຈເຮົາດີ, ທຸກສິ່ງທຸກຢ່າງມັນກໍດີໝົດ. ເບິ່ງຄົນອື່ນຈາກຮ້າຍກໍກາຍເປັນດີ ປະມານນັ້ນ. ບໍ່ກ່າວໂທດຜູ້ອື່ນ, ບໍ່ມີຄວາມອາຄາດ, ບໍ່ມີຄວາມພະຍາບາດແກ່ຜູ້ອື່ນ. ການປະຕິບັດທຳຂອງເຮົາຈຶ່ງກ້າວໜ້າ.